ເຈົ້າ ສະບາຍດີ, ຂ້າພະເຈົ້າຊື່ນາງຈັນເພັດ ຈັນທະມາດ ປະທານສະຫະພັນແມ່ຍິງແຂວງອັດຕະປື ສະແດງຄວາມດີໃຈມາສຳພາດກ່ຽວກັບການຈັດຕັ້ງປະຕິບັດການສະເຫຼີມສະຫຼອງວັນທີ 8 ມີນາ ຄົບຮອບ 116 ປີ ປີນີ້ເນາະ. ເຊິ່ງສະຫະພັນແມ່ຍິງແຂວງຂອງເຮົາ ພາຍຫຼັງທີ່ໄດ້ຮັບແຈ້ງການຈາກສູນກາງສະຫະພັນແມ່ຍິງລາວ, ພວກເຮົາກໍໄດ້ແຈ້ງການໄປຫາສະຫະພັນແມ່ຍິງໜ່ວຍອ້ອມຂ້າງແຂວງ ແລະ ບັນດາເມືອງ ຫ້າຕົວເມືອງ ໃນການຈັດຕັ້ງປະຕິບັດການສະເຫຼີມສະຫຼອງ. ສະນັ້ນ ເນື່ອງໃນໂອກາດພິທີສະເຫຼີມສະຫຼອງວັນແມ່ຍິງສາກົນ ວັນທີ 8 ມີນາ ປີນີ້ ພວກເຮົາໄດ້ສະເຫຼີມສະຫຼອງພາຍໃຕ້ຄຳຂວັນທີ່ວ່າ ສິດທິ, ຄວາມຍຸຕິທຳ, ການລົງມືຈັດຕັ້ງປະຕິບັດເພື່ອແມ່ຍິງ ແລະ ເດັກທຸກຄົນ. ເຊິ່ງວ່າວັນດັ່ງກ່າວນີ້ແມ່ນໄດ້ກຳເນີດເກີດຂຶ້ນໃນທ່າມກາງສະພາບເສດຖະກິດຂອງສັກດິນາ ແລະ ນາຍທຶນໄດ້ຂະຫຍາຍຕົວຢ່າງສູງ. ແຕ່ການຂະຫຍາຍຕົວດັ່ງກ່າວນັ້ນ, ເສດຖະກິດຂອງສັກດິນາ ແລະ ນາຍທຶນຂະຫຍາຍຕົວສູງ, ເມື່ອໂຮງຈັກໂຮງງານອຸດສາຫະກຳຂອງນາຍທຶນໄດ້ຂະຫຍາຍຕົວ, ມັນໄດ້ສ້າງຮັ່ງຄູນມີໃຫ້ແກ່ນາຍທຶນ, ແຕ່ຊ້ຳພັດສ້າງຄວາມທຸກຍາກລຳບາກໃຫ້ແກ່ຊາວຜູ້ອອກແຮງງານ, ໂດຍສະເພາະແມ່ນກຳມະກອນເພດຍິງຢູ່ໃນລະບອບສັກດິນາ ແລະ ນາຍທຶນໃນເວລານັ້ນ. ແມ່ຍິງໄດ້ຖືກກົດຂີ່ຂູດຮີດຢ່າງໜັກໜ່ວງ, ເຮັດວຽກຫຼາຍຊົ່ວໂມງ, ແຕ່ໄດ້ຮັບຄ່າຈ້າງດ້ວຍລາຄາຖືກ, ເຮັດວຽກບໍ່ມີການຮັບປະກັນ ແລະ ບໍ່ມີລະບອບຮັກສາສຸຂະພາບຂອງແມ່ຍິງ ແລະ ເດັກຍິງ. ຈາກນັ້ນແມ່ຍິງໃນໄລຍະນັ້ນຍັງຖືກດູຖູກ, ໝິ່ນປະໝາດ, ຖືແມ່ຍິງເປັນສິນຄ້າ ແລະ ເຄື່ອງຫຼິ້ນ, ຖືກເຕະຕີ, ຖືກຂົ່ມເຫງ, ຂົ່ມຂືນທຳຊຳເລົາ ແລະ ຖືກໄລ່ອອກຈາກວຽກ. ໃນເວລາຖືພາ ແລະ ເວລາເກີດລູກ ຫຼື ເວລາເຈັບເປັນ ກໍບໍ່ໄດ້ຮັບການປິ່ນປົວ, ມີແຕ່ເຮັດວຽກ. ແລະ ຕໍ່ໜ້າສະພາບການດັ່ງກ່າວນັ້ນ, ກຳມະກອນແມ່ຍິງຮູ້ສຶກມີຄວາມຄຽດແຄ້ນ, ຈຶ່ງໄດ້ພາກັນລຸກຂຶ້ນຕໍ່ສູ້, ທວງໃຫ້ພວກນາຍທຶນ ເຊິ່ງເປັນເຈົ້າຂອງໂຮງຈັກໂຮງງານ ຕ້ອງໄດ້ແກ້ໄຂຊີວິດການເປັນຢູ່ຂອງເຂົາເຈົ້າໃຫ້ດີຂຶ້ນ. ວັນທີ 8 ມີນາ ປີ 1910 ແມ່ນເຫດການການເມືອງທີ່ສຳຄັນ, ທັງເປັນຂີດໝາຍແຫ່ງໄຊຊະນະ ອັນເປັນພື້ນຖານຂອງຂະບວນການແມ່ຍິງໃນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ບັນດາທ່ານທີ່ເຄົາລົບ ແລະ ນັບຖື, ສະເພາະແຂວງອັດຕະປືຂອງພວກເຮົາ, ບົດບາດຂອງແມ່ຍິງຂອງພວກເຮົາກໍມີການພັດທະນາຂຶ້ນໃນຫຼາຍໆດ້ານ, ສະແດງອອກແມ່ຍິງໄດ້ພັດທະນາຕົນເອງ, ຕິດພັນກັບການພັດທະນາປະເທດຊາດ, ຕິດພັນກັບການພັດທະນາລວມຂອງແຂວງ. ພະນັກງານສະຫະພັນແມ່ຍິງ ຫຼືວ່າສະມາຊິກສະຫະພັນແມ່ຍິງ ແລະ ແມ່ຍິງບັນດາເຜົ່າກໍໄດ້ຍົກລະດັບທາງດ້ານທິດສະດີການເມືອງ, ຍົກລະດັບທາງດ້ານວິຊາສະເພາະນັບມື້ນັບຫຼາຍຂຶ້ນໃນຂັ້ນຕ່າງໆ. ແມ່ຍິງໄດ້ເປັນພະນັກງານວິຊາການ, ເປັນພະນັກງານຄຸ້ມຄອງ, ເປັນພະນັກງານນຳພາ ແລະ ເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນຫຼາຍຂຶ້ນ. ແມ່ຍິງບັນດາເຜົ່າໄດ້ເສີມຂະຫຍາຍລັກສະນະທີ່ເປັນມູນເຊື້ອຂອງຕົນຢ່າງເຕັມເມັດເຕັມໜ່ວຍ ໃນການປະກອບສ່ວນພັດທະນາເສດຖະກິດສັງຄົມຂອງແຂວງ. ບັນດາທ່ານທີ່ນັບຖື ແລະ ຮັກແພງ, ເຖິງວ່າແມ່ຍິງແຂວງພວກເຮົາຈະມີບົດບາດ, ມີຜົນງານ ແລະ ຜົນສຳເລັດໃນຫຼາຍໆດ້ານກໍຕາມ, ແຕ່ຖ້າທຽບໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນເງື່ອນໄຂອັນໃໝ່ນີ້, ກໍເຫັນວ່າພວກເຮົາຍັງຕ້ອງໄດ້ສູ້ຊົນ ບຸກບືນ ແລະ ແກ້ໄຂບັນດາປາກົດການຫຍໍ້ທໍ້ທີ່ຈະສົ່ງຜົນກະທົບອັນຮ້າຍແຮງຕໍ່ແນວຄິດຈິດໃຈ ແລະ ການດຳລົງຊີວິດຂອງເອື້ອຍນ້ອງແມ່ຍິງບັນດາເຜົ່າ, ເປັນຕົ້ນແມ່ນບັນຫາໄພເງິນເຟີ້, ບັນຫາພະຍາດລະບາດ, ຜົນຮ້າຍຂອງຢາເສບຕິດ, ການຫຼິ້ນກິນຟຸມເຟືອຍ, ການນຸ່ງຖືແຕ່ງກາຍ ແລະ ການພົວພັນສັງຄົມທີ່ບໍ່ເໝາະສົມ, ຄວາມຮຸນແຮງທາງດ້ານຮ່າງກາຍ, ທາງດ້ານຈິດໃຈ, ທາງເພດ ແລະ ການຢ່າຮ້າງ, ການຄ້າຂາຍເຖື່ອນ, ການພະນັນ ແລະ ອື່ນໆ ໃຫ້ໝົດໄປ. ສຳລັບແຂວງອັດຕະປືຂອງພວກເຮົາທີ່ຈະຈັດຕັ້ງປະຕິບັດ ເຊິ່ງລວມມີສີ່ກິດຈະກຳຕົ້ນຕໍ ຄື ອັນທີໜຶ່ງ ແມ່ນພວກເຮົາຈະໄດ້ໂຮມຊຸມນຸມເຮັດພິທີປາໄສກາງແຈ້ງຢູ່ທີ່ສວນເຈົ້າໄຊຍະເສດຖາທິລາດ. ຫຼັງຈາກນັ້ນກໍຈະໄດ້ນຳສະເໜີບັນດາຜົນງານການເຄື່ອນໄຫວໃນໄລຍະ 1 ປີ ທີ່ພົ້ນເດັ່ນທີ່ພວກເຮົາໄດ້ຈັດຕັ້ງປະຕິບັດໃນໄລຍະຜ່ານມາ. ແລະ ອັນທີສາມ ແມ່ນຈະໄດ້ອອກກຳລັງກາຍ ເຕັ້ນແອໂຣບິກ ແລະ ເຕັ້ນລີລາລີລາດ. ແລະ ອັນທີສີ່ ພວກເຮົາຈະຈັດວາງສະແດງຜະລິດຕະພັນສີໄມ້ລາຍມືຂອງແມ່ຍິງບັນດາເຜົ່າຂອງແຂວງອັດຕະປືຂອງພວກເຮົາ ແລະ ຈຳໜ່າຍຜະລິດຕະພັນກະສິກຳ. ຈາກນັ້ນ ໃນບັນດາເມືອງຂອງພວກເຮົາກໍມີກິດຈະກຳຫຼາກຫຼາຍ ໂດຍສະເພາະແມ່ນເມືອງໄຊເສດຖາ, ເມືອງສະໜາມໄຊ, ສາມັກຄີໄຊ, ພູວົງ ແລະ ເມືອງສານໄຊຂອງພວກເຮົາ ກໍຈະມີກິດຈະກຳຫຼາກຫຼາຍ ໂດຍສະເພາະກໍແມ່ນຈະເຮັດພິທີປາຖະກະຖາ ຕິດພັນກັບການສະແດງສິລະປະສະໝັກຫຼິ້ນ, ກິລາຊ່ວງເຮືອ, ກິລາດຶງເຊືອກ ແລະ ກິດຈະກຳອື່ນໆຫຼາກຫຼາຍ ອັນທີ່ເຮັດໃຫ້ການສະເຫຼີມສະຫຼອງປີນີ້ມີຜົນງານການເຄື່ອນໄຫວທີ່ພົ້ນເດັ່ນຫຼາຍຢ່າງ. ສະນັ້ນ ມາຮອດນີ້ ຂ້າພະເຈົ້າຂໍຮຽກຮ້ອງມາຍັງບັນດາສະຫາຍ ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າທົ່ວແຂວງອັດຕະປືຂອງພວກເຮົາ ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ສືບຕໍ່ຄຽງບ່າຄຽງໄຫຼ່ກັບເພດຊາຍ, ຕັ້ງໜ້າເສີມຂະຫຍາຍມູນເຊື້ອຮັກຊາດ, ຮັກລະບອບປະຊາທິປະໄຕປະຊາຊົນ ແລະ ເສີມຂະຫຍາຍມູນເຊື້ອສາມັກຄີປອງດອງ, ມູນເຊື້ອວັດທະນະທຳອັນດີງາມຂອງຊາດ, ຂອງແຂວງ ກໍຄືຂອງເຜົ່າຂອງພວກເຮົາ, ຂຸດຄົ້ນກຳລັງແຮງສັງລວມຂອງແມ່ຍິງ ພ້ອມກັບປະຕິບັດຄຳຂວັນຮັກຊາດ ແລະ ພັດທະນາ ແລະ ປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີໃບໜ້າໃໝ່ດີຂຶ້ນກວ່າເກົ່າ. ຂໍສະແດງຄວາມຂອບໃຈຫຼາຍໆ.